ຈະເລີນພອນເນາະ. ອອກຕົນຍາດໂຍມ ເຮົາກໍຈະປີນຜາ ປີນຜາເງິນ ຢູ່ເມືອງວັງວຽງ ແຂວງວຽງຈັນ. ເບິ່ງຊິລອດຫຼືບໍ່ລອດ. ນີ້ ທາງເຂົ້າມາ. ທາງຂຶ້ນ. ໂອ້ ນີ້ ມູນທາງເຂົ້າມາພີ້. ໂອ້ ສຸດຍອດ ເມື່ອຍລະ. ວິວທາງໜ້າ ເຈົ້າຂີ່ພາຣາມໍເຕີ. ໂອ້ ຢູ່ເມືອງວັງວຽງ. ອັນນີ້ເຮົາກໍທາງຂຶ້ນໄດ້ນີ້. ໂອ້ ເຄືອໝາກບາງ. ອັນນີ້ທາງເຂົ້າມາ ອັນນີ້ທາງຂຶ້ນໄປເທິງ. ອັນນີ້ທາງເຂົ້າມາເດີ. ໂອ້ຍ ທາງຂຶ້ນ ທາງຂຶ້ນເນາະ. ໂອ້ ນີ້ທາງລົງ ທາງຂຶ້ນ ທາງໜ້າ. ເພາະວ່າຝຣັ່ງເພິ່ນມາແຕ່ເນເທີແລນເນາະ ເພິ່ນວ່າຢູ່ເທິງງາມ ເພິ່ນວ່າ. ໂອ້ຍ ແລ້ວກໍສູງ ຝຣັ່ງເນເທີແລນ. ຕອນຖາມເພິ່ນບໍ່ໄດ້ຖ່າຍ. ແຕ່ວ່າຜາເງິນນີ້ຄົນຂຶ້ນບໍ່ຫຼາຍ ເພາະວ່າມັນສູງ ເຂົາເຈົ້າໄປຂຶ້ນຜານ້ຳໃສຫຼາຍ. ເຮົາໄປເບິ່ງແລ້ວ ລົດຈອດເຕັມ. ໂອ້ ວິວວັງວຽງ. າຢູ່ນີ້ເຮົາຈະເຫັນວິວວັງວຽງເນາະ. ເຮ ທາງນີ້ຈະເປັນຖ້ຳຈັງ. ເອີຍເນາະ ວັນນີ້ເບິ່ງທາງຂຶ້ນບັດນີ້. ເຮ ໜ້າຈະເຄິ່ງແລ້ວນີ້. ເຕີມພະລັງດ້ວຍນ້ຳເກືອ. ໂອ້ ກູເຂົາເຈົ້າກໍບໍ່ໄດ້ຍິນລະ ໄປໄກຫຼາຍ. ທາງນີ້ກໍມີດອກເຂັມປ່າ. ໂອ້ ດອກເຂັມປ່າເດີ ທາງຂຶ້ນຜາເງິນ ຈະມີບ່ອນຊັນແດ່ ບ່ອນອັນນັ້ນແດ່. ໂອ້ຍ ມື້ນີ້ກໍພໍດີຝົນຕົກ ຝົນຕົກບໍ່ແຮງ ໄປໂປຣຍໆ. ຖ້າຍາມຝົນຂຶ້ນຜາເງິນດີກວ່າ ຂຶ້ນຜາໄຊນີ້ ເບິ່ງຕາມຄລິບມັນຊັນແຮງ. ໂຕນີ້ກໍຊັນຢູ່ ກໍບໍ່ຫຼາຍ. ອາຕິຊິເປັນໂຕນັ້ນເນາະ. ໂອ້ ຢ່າຊິໄດ້ປີນໂຕນີ້ບໍ່ຈັກເນາະ. ເອີຍ ນີ້ມັນໄປທາງພີ້ ທາງພີ້ກໍບໍ່ແມ່ນ ທາງພຸ້ນກໍບໍ່ແມ່ນ. ໂອ້ ມັນໂຄ້ງຂະໜາດເວີຍ. ຮອດຈຸດພັກຊົມວິວ ຊົມວິວເບື້ອງນີ້. ວູ້ ໂອ້ ຮອດຊົມວິວແລ້ວ. ໂອ້ ເນາະ. ເຮົາຈະບໍ່ໄດ້ຂຶ້ນທາງນີ້ເດີ ແຕ່ວ່າລູກສອນມັນໄປທາງພຸ້ນ ແຕ່ມັນມາທາງພີ້ ກໍບໍ່ເຂົ້າໃຈຄືກັນ. ຄິດວ່າເພິ່ນເຮັດໃໝ່ບໍ່ທາງພີ້?